ທີ່ຄລິບ EP 2 ນີ້ເນາະ. ກໍສະບາຍດີທຸກຄົນເນາະ, ມື້ນີ້ກໍມາພົບກັບຊ່ອງວັດນາສກຸດທີ່ເຢ. ມື້ນີ້ຢ່າງນ້ອຍໆ ເຮົາໄດ້ມາກົດໄລທີ່ຄລິບເອື້ອຍເຮົາເພິ່ນຊື້ເຄື່ອງຫຼິ້ນໜຶ່ງຊິ້ນດຽວນັ້ນແຫຼະເນາະ. ມາກົດໄລໃຫ້ເປັນຄົນແລກເລີຍ. ທຸກຄົນກໍຢ່າລືມກົດໄລກັນຫຼາຍໆເນາະ. ນີ້ກໍຈະເປັນຄິດຕີ້ໝູອ້ອຍເດ້ ເຮົາກໍບໍ່ຮູ້ ບໍ່ເຄີຍເຫັນໃຜຂາຍ ເຮົາໄປຊື້ຈາກໃສ ບໍ່ເຄີຍເຫັນໃຜຂາຍ. ອັນນີ້ຊື້ຈາກແອນນີ້ນັ້ນເອງເນາະ. ນີ້ແບບເດັ່ງໆ ກໍນຸ້ມໆ ນຸ້ມໆແດ່ເນາະ. ຕໍ່ໄປກໍຈະເປັນລົດຊາຂຽວເນາະ. ນີ້ ອັນນີ້ອອກຈະນຸ້ມກວ່າເນາະ, ແຕ່ຄັນແບບມັນນຸ້ມ ແບບມັນແຂງ ມັນຈະແບບບໍ່ມີຕຳໜິຫຍັງເລີຍເນາະ. ກໍມີແຕ່ໜ້ອຍດຽວແຫຼະ ເປັນຮອຍແຕກ. ເງິນໝົດ ເບິ່ງແຕ່ເຟສບຸກຫຼາຍ. ນີ້ເນາະ ແບບມັນອອກເດັ່ງໆເນາະ. ອັນນີ້ມັນຈະນຸ້ມເຂົ້າ ມັນກໍເລີ່ມແບບເນັດຫຼາຍຂຶ້ນເນາະ. ເດັ່ງໆ ມັນນຸ້ມ. ຕໍ່ໄປອັນທີ່ນຸ້ມສຸດລະ ທີ່ຫວງສຸດ. ທຸກໆຄົນອາດຈະຖາມວ່າ ເປັນຫຍັງໂຕນີ້ເຂົາຈຶ່ງຫວງ? ອັນນີ້ນີ້ມັນໂຕທີ່ນຸ້ມທີ່ສຸດໃນບັນດາອັນນີ້ແລ້ວເນາະ ແລ້ວກໍຕຳໜິຫຼາຍສຸດເນາະ. ອັນນີ້ນີ້ທີ່ເຮົາຫວງສຸດກໍເພາະວ່າໝູ່ເຮົາເອົາໃຫ້ເປັນຂອງຂວັນວັນເກີດ ແບບປະຊົດປະຊົດເນາະ ນີ້ເນາະ ກໍເຮັດຄືຕະຫຼົກຕະຫຼົກ ນີ້ແຫຼະ ເຮັດແບບຫຼິ້ນໆ ຕະຫຼົກຕະຫຼົກ ເຮົາກໍເລີຍເກັບໄວ້ ໝູ່ຮັກ ແຕ່ວ່າລາວບໍ່ໄດ້ເຂົ້າຮຽນນຳເຮົາເນາະ ລາວບໍ່ໄດ້ເຂົ້າຮຽນນຳເຮົາ ລາວຕັດສິນໃຈໄປເຂົ້າໂຮງຮຽນມິດຕະພາບ ເພາະວ່າແມ່ລາວຂາຍເຄື່ອງຢູ່ຫັ້ນ ພໍ່ລາວເປັນອາຈານສອນຢູ່ຫັ້ນ ເອື້ອຍກໍຮຽນຢູ່ຫັ້ນ ກໍເລີຍໄປພຸ້ນເນາະ. ນີ້ກໍໝົດໄປແລ້ວເນາະ ກັບສະກຸດຊີ້ຄໍເລັກຊັນທັງໝົດຂອງເຮົາເນາະ. ອັນນີ້ຈະເປັນອັນທີ 19 ແບບເນາະ. ໂອເຄ ເປັນຈັ່ງໃດແດ່ເນາະ ເອີຍ ກັບການຣີວິວສະກຸດຊີ້ຂອງເຮົາເນາະ ແລະກັບການຣີວິວສະກຸດຊີ້ຄໍເລັກຊັນຂອງເຮົາເນາະ. ຖ້າໃຜຖືກໃຈກໍຢ່າລືມກົດໄລ ຊັບສະໄຄຣບ໌ ກົດແຊໃຫ້ແດ່. ສຳລັບຄລິບນີ້ ລາໄປ ບາຍບາຍ.